ສະບາຍດີທຸກຄົນ, ຕອນນີ້ຈີກຳລັງຊິເຮັດຜັດໄທ ເຊິ່ງໂອປ້ານາງໄດ້ຂໍມາຕັ້ງແຕ່ຕອນເຊົ້າພຸ້ນລະລະ ວ່າຕອນແລງມື້ນີ້ຂ້ອຍຊິກິນຜັດໄທເດີວ່າຊັ້ນ. ຈີກໍເລີຍຕອບນາງໄປວ່າ ໄດ້ໆ ຕອນແລງດຽວຂ້ອຍຊິເຮັດໃຫ້ເດີ. ດີຕອນນີ້ນາງກໍຫາກະເລີກວຽກມາຮອດເຮືອນ, ພໍແຕ່ຮອດເຮືອນປຸບ ແລ່ນເຂົ້າຫາຄອມປັບເລີຍນະ. ງານອະດິເລກຂອງນາງອະເນາະ, ເລີກວຽກປຸບມາຮອດເຮືອນປັບ ລະແມ່ນພຸ້ນຫຼິ້ນເກມພຸ້ນ. ຕອນນີ້ຈິກກຳລັງຂົ້ວໂຕກຸ້ງອະທຸກຄົນ. ມື້ນີ້ຈິກໃສ່ໂຕກຸ້ງໃຫ້ໂອປ້າແບບຈຸກໆເລີຍນະ, ໃສ່ໄປປະມານ 10 ໂຕນີ້ລະ. ຫຼັງຈາກທີ່ຂົ້ວໂຕກຸ້ງເປັນທີ່ຮຽບຮ້ອຍແລ້ວ ກໍລ້າງນ້ຳທຳຄວາມສະອາດຈັກສອງສາມນ້ຳສາກ່ອນ. ໃນສ່ວນຂອງເສັ້ນຜັດໄທແມ່ນຈິກໄດ້ເອົາໄປແຊ່ນ້ຳປະໄວ້ແລ້ວ. ຖ້າສົມມຸດວ່າເຮົາເອົາເສັ້ນຜັດໄທໄປແຊ່ນ້ຳປະໄວ້ນະ ຈະເຮັດໃຫ້ເສັ້ນນຸ້ມ ແລ້ວກໍເຮັດໃຫ້ເສັ້ນຫັ້ນສຸກໄວ. ເນື່ອງຈາກກ່ຽວຜັກບົ່ວຈິກໃຫ້ມັນໝົດ ຈິກກໍເລີຍຈະທຸບກະທຽມຫັ້ນໄປຂົ້ວໃສ່ກັບນ້ຳມັນຫັ້ນໜ້ອຍໜຶ່ງ ເພື່ອໃຫ້ມັນຫອມ. ເຄື່ອງຄຽງທີ່ຈິກຈະໃສ່ຜັດໄທໃນມື້ນີ້ ກໍຈະມີໃບສະແລບຫັ້ນກັບໄຂ່ຫັ້ນໜ່ວຍໜຶ່ງ. ສ່ວນອັນວ່ານ້ຳຊອດຜັດໄທຫັ້ນ ຈິກໄດ້ເຮັດເປັນທີ່ຮຽບຮ້ອຍແລ້ວ. ຫຼັງຈາກທີ່ກະກຽມເຄື່ອງຫັ້ນເປັນທີ່ຮຽບຮ້ອຍແລ້ວ ຈິກກໍຊິມາຫ້າງຕຽມຂົ້ວກັນເລີຍ. ຄ້າງໝໍ້ໃຫ້ຮ້ອນ ແລ້ວຈະຄ່ອຍໃສ່ນ້ຳມັນຫັ້ນລົງໄປ. ແລ້ວຫຼັງຈາກນັ້ນກໍຈະເອົາກະທຽມຫັ້ນໃສ່ລົງໄປ. ຈິກກໍຈະຜັດໄປເລື້ອຍໆ ຈົນກວ່າກະທຽມຫັ້ນຈະສຸກ ແລ້ວກໍມີກິ່ນຫອມ. ຫຼັງຈາກນັ້ນຈະຄ່ອຍໃສ່ໂຕກຸ້ງຫັ້ນລົງໄປ. ສ່ວນໂຕກຸ້ງຫັ້ນກໍຈະຜັດໄປເລື້ອຍໆ ໃຫ້ມັນປະມານວ່າກຶ່ງສຸກກຶ່ງດິບໜ້ອຍໜຶ່ງຫັ້ນນະ. ຫຼັງຈາກນັ້ນເຮົາຈະຄ່ອຍໃສ່ເສັ້ນຫັ້ນລົງໄປ. ຫຼັງຈາກທີ່ເຮົາໃສ່ເສັ້ນຫັ້ນເປັນທີ່ຮຽບຮ້ອຍແລ້ວ ເຮົາກໍຈະໃສ່ນ້ຳຊອດຫັ້ນໄປພ້ອມໆກັນເລີຍ. ຊອດຜັດໄທທີ່ຈິກເຮັດນະທຸກຄົນ ເຂັ້ມຂຸ້ນດີຂະໜາດ. ຫຼັງຈາກນັ້ນເຮົາກໍຜັດໄປເລື້ອຍໆ, ຖ້າຫາກວ່າມັນແຂງ ເຮົາກໍເອົານ້ຳຫັ້ນໃສ່ລົງໄປ. ຫຼັງຈາກທີ່ໃສ່ນ້ຳລົງໄປແລ້ວ ເຮົາກໍຜັດໄປເລື້ອຍໆ ຈົນກວ່ານ້ຳຫັ້ນຈະແຫ້ງ ແລ້ວກໍເສັ້ນຫັ້ນສຸກ. ຫຼັງຈາກທີ່ເສັ້ນຫັ້ນສຸກເປັນທີ່ຮຽບຮ້ອຍແລ້ວ ເຮົາກໍຊີມເບິ່ງລົດຊາດກັນເລີຍ. ພໍແຕ່ຊີມເບິ່ງລົດຊາດ ລົດຊາດກໍຄືພໍດີແລ້ວ. ຫຼັງຈາກນັ້ນຈິກກໍຈະໃສ່ໄຂ່ຫັ້ນລົງໄປ. ຫຼັງຈາກທີ່ໃສ່ໄຂ່ໄປແລ້ວ ເຮົາກໍຜັດໃຫ້ໄຂ່ໃຫ້ມັນສຸກສາກ່ອນ ກ່ອນທີ່ເຮົາຫັ້ນຈະໃສ່ຜັກສະແລບຫັ້ນລົງໄປ. ວ່າໄປສີສັນໜ້າແຊບຢູ່ເດີ. ເມື່ອເຮົາຜັດໃຫ້ໄຂ່ໃຫ້ມັນສຸກແລ້ວ ຫຼັງຈາກນັ້ນເຮົາກໍໃສ່ຜັກສະແລບຫັ້ນລົງໄປ. ຮູ້ສຶກວ່າຈິກຕັດຜັກສະແລບໃສ່ກໍຄືຍາວໂພດ, ແຕ່ກໍຢ່າເທາະ ຂົ້ວໄປດຽວມັນກໍຫຍອບເອງ. ຫຼັງຈາກທີ່ຂົ້ວໄປເລື້ອຍໆ ຈົນກວ່າຜັກສະແລບຫັ້ນມັນຈະສຸກແລ້ວ ຫຼັງຈາກນັ້ນເຮົາກໍຕັກໃສ່ຈານພ້ອມເສີບ. ເຮົາເອົາໄປເສີບໃຫ້ກັບໂອປ້າກັນເລີຍ. ມື້ນີ້ກໍຄືໂອປ້ານາງກິນເຂົ້າແລງແຕ່ຄົນດຽວ ເພາະວ່າຈິກຫັ້ນກິນແຕ່ຕອນ 3 ໂມງພຸ້ນແລ້ວ. ນີ້ເມນູມື້ນີ້ກໍຈະເປັນຜັດໄທກິນກັບກິມຈິ. ກິມຈິກໍຄືກິມຈິຫົວໄຊເທົ້າ. ໃນຂະນະທີ່ຈິກຫາເຂົ້າອີ່ຫຍັງເປັນທີ່ຮຽບຮ້ອຍຢູ່ນັ້ນ ໂອປ້ານາງກໍຄືໄປລົມໂທລະສັບກັບຫົວໜ້າຢູ່. ເວລາທີ່ນາງກິນເຂົ້ານະ ທຸກຄົນໄດ້ມານັ່ງເຝົ້າຢູ່ກໍ ຄັນບໍ່ນັ່ງແມ່ນາງຢາກຄຽດໜ້ອຍໜຶ່ງຫັ້ນນະ ປະມານວ່າແບບ ຄືເປັນຫຍັງຄືວ່າໃຫ້ຂ້ອຍກິນຄົນດຽວຊີ້ນະ. ຕອນນີ້ຈິກກັບໂອປ້າກໍຄືລົມກັນວ່າມື້ອື່ນພວກເຮົາຈະໄດ້ໄປຕຶກເບັດໃດ໋. ດັ່ງນັ້ນຄລິບນີ້ກໍຄືຈະຍາວແດ່ຈັກໜ້ອຍ. ດັ່ງນັ້ນຈິກຈະຕັດຄລິບໄປມື້ອື່ນຊະ. ເຈີກັນມື້ອື່ນເດີ ມື້ອື່ນເດີ ເຈີກັນມື້ອື່ນເດີ ເຈີກັນມື້ອື່ນເດີ. ຕັດພາບມາທີ່ຕອນເຊົ້າຂອງມື້ນີ້. ນີ້ກໍຄືເວລາປະມານ 4 ໂມງ ກໍໄດ້ອາບນ້ຳແຕ່ງໂຕໄຖເຄື່ອງອີ່ຫຍັງເປັນທີ່ຮຽບຮ້ອຍແລ້ວ. ຕອນນີ້ຄືກຳລັງຈະກະກຽມຂອງຢູ່ຂອງກິນທີ່ຈະໄປກິນໃນມື້ນີ້. ຂອງກິນທີ່ຈິກກະກຽມໄປສ່ວນຫຼາຍກໍຈະເປັນຂອງກິນແບບສຳເລັດຮູບຫັ້ນນະ. ຫຼັງຈາກທີ່ກະກຽມເຄື່ອງເປັນທີ່ຮຽບຮ້ອຍແລ້ວ ພວກເຮົາກໍຈະອອກເດີນທາງກັນເລີຍ. ຈະໄດ້ອອກເດີນທາງໄປເອົາໄວໜ້ອຍໜຶ່ງ ເພາະວ່າພໍ່ປູ່ກັບນ້ອງຊາຍກໍຄືເດີນທາງໄປລ່ວງໜ້າກ່ອນແລ້ວ. ຊ່ວງນີ້ອາກາດຢູ່ເກົາຫຼີກໍຄືເຢັນໆ ເຢັນສະບາຍດີຂະໜາດ. ຈິກກໍຄືມັກອາກາດຊ່ວງນີ້ທີ່ສຸດ ເພາະວ່າຊ່ວງນີ້ກໍຄືເດືອນ 9 ອາກາດຕອນເຊົ້າກໍຄືລົມພັດເຢັນດີຂະໜາດ. ອາພາດເມັນຢູ່ເກົາຫຼີນະທຸກຄົນ ສ່ວນຫຼາຍແຕ່ລະບ່ອນກໍຈະມີທຸ່ງແບບນີ້ນະ ທຸ່ງເກົາຫຼີນີ້ເຫັນບໍ່? ໄດ້ມີແຕ່ອາພາດເມັນບ່ອນຈິກຢູ່ເດ້ທຸກຄົນ. ນີ້ຢູ່ທາງໜ້າຫັ້ນກໍມີຄືກັນ. ເທົ່າທີ່ຈິກສັງເກດນະ ມີເກືອບທຸກຫຼັງ. ບາດນີ້ເພື່ອບໍ່ເປັນການເສຍເວລາ ເຮົາອອກເດີນທາງໄປກັນດີກວ່າ ເພາະວ່າລຸກຈາກບ່ອນເຮືອນນີ້ໄປຫາອັນທະເລຊໍແຮຫັ້ນກໍໃຊ້ເວລາປະມານ 45 ນາທີ. ດັ່ງນັ້ນໃນໄລຍະທີ່ຈິກຂີ່ລົດໄປຫັ້ນ ຈິກກໍບໍ່ຮູ້ວ່າຊິຖ່າຍອີ່ຫຍັງໃຫ້ທຸກຄົນເບິ່ງນະ ເພາະວ່າຕອນນີ້ກໍຄືມືດແຮງ. ຈິກກໍເລີຍຕັດພາບໄປໃນຕອນທີ່ຈິກຮອດທ່າເຮືອຊໍແຮຊະ. ນີ້ກໍຄືພວກເຮົາມາຮອດທ່າເຮືອຊໍແຮເປັນທີ່ຮຽບຮ້ອຍແລ້ວ. ສ່ວນໂອປ້າແທ້ນາງກໍຈະເອົາລົດຫັ້ນໄປຈອດໄວ້ພຸ້ນ ໄວ້ໂຊນໃນພຸ້ນ. ອາກາດຕອນເຊົ້າຕອນຢູ່ເຮືອນຫັ້ນວ່າໜາວແລ້ວ ມາຮອດແຄມທະເລແຮງໜາວກວ່າເກົ່າອີກທຸກຄົນເອີຍ. ບໍ່ເຊື່ອວ່າໜາວແທ້ບໍ່ ລອງເບິ່ງຊົງຜົມໂອປ້າເດີທຸກຄົນ. ຊົງຜົມໂອປ້າກໍຄືທັງຫຍຸ້ງທັງຟູທັງປິວໄປກັບລົມ. ແຕ່ໂອປ້າມາຮອດແລ້ວກໍຕຽມຈະຂົນເຄື່ອງ ຕຽມໄປຂຶ້ນເຮືອກັນເລີຍ. ແຕ່ກ່ອນທີ່ຈະໄປຂຶ້ນເຮືອນັ້ນ ຈິກຂໍໄປເຂົ້າຫ້ອງນ້ຳສາກ່ອນ. ຫ້ອງນ້ຳແທ້ກໍຢູ່ບໍ່ໄກດອກ ຢູ່ໃກ້ໆນີ້ໜຶ່ງ ຢູ່ບ່ອນລານຈອດເຈັດສະກີກັບເຮືອ. ບ່ອນນີ້ກໍຄືມີເຮືອໃຫ້ເຊົ່າ ມີເຈັດສະກີຫັ້ນໃຫ້ເຊົ່າຂັບຂີ່ ມີຄົບທຸກຢ່າງເລີຍ. ສະດວກສະບາຍດີຂະໜາດນະທຸກຄົນເອີຍ. ລາຄາກໍຄືແພງ. ພໍແຕ່ເຂົ້າມາຮອດຫ້ອງນ້ຳອະເນາະທຸກຄົນເນາະ ຜູ້ຍິງສະຢ່າງ ຖ້າຫາກວ່າເຫັນແວ່ນໃສໆຈັ່ງຊີ້ ທັງແຍ່ງແວ່ນທັງຖ່າຍຮູບພຸ້ນແລ້ວ. ໃນຕອນທີ່ຈິກເຂົ້າຫ້ອງນ້ຳຢູ່ຫັ້ນ ສິ່ງທີ່ບໍ່ຄາດຄິດກໍຄືແມງສາບທະເລທຸກຄົນ ໂຕບັກໃຫຍ່ໆ ໂຕທໍ່ ທໍ່ຫົວປູມືພຸ້ນນະ. ໄປວ່າມາຮູບຮ່າງໜ້າຕາມັນກໍເປັນຕາແພງຢູ່ເດ້ເນາະ. ຫຼັງຈາກທີ່ອອກຈາກຫ້ອງນ້ຳມາກໍຄືມາລ້າງມືທຳຄວາມສະອາດ, ຫຼັງຈາກນັ້ນກໍຖ່າຍຮູບຈັກເລັກຈັກນ້ອຍໜຶ່ງກ່ອນທີ່ຈະອອກໄປ ພໍເປັນພິທີຫັ້ນນາ. ພໍແຕ່ອອກມານອກອະ ທຸກຄົນເອີຍ ຟ້າກໍຈົນວ່າແຈ້ງຈ່າງປ່າງລະ. ຕອນນີ້ກໍຄືຊອກຫາໂອປ້າວ່າໂອປ້າຢູ່ໃສວ່າຊັ້ນ ຊອກແທ້ຊອກວ່າ. ອັນທີ່ຈິງຈິກເຫັນນາງແຕ່ດົນແລ້ວແຫຼະ ແຕ່ວ່າຈິກວ່າແມ່ນຜູ້ໃດຄືວ່າໃສ່ຊຸດອັນນັ້ນ ລະວ່າທ້ອງເອຈັ່ງຊັ້ນຫັ້ນນະ. ບາດຫຼຽວເບິ່ງຊົງຜົມມາກັບໃສ່ແວ່ນອີກ ໂອ້ຍ ໂອປ້າ. ໂຕນີ້ກໍຈະເປັນລົດຂົນໄຂ່ທີ່ຈະແກ່ເຮືອລົງທະເລ. ພາບມາກໍຄືຈິກຂຶ້ນມາເທິງເຮືອລະ ຄວາມໄວ. ພໍແຕ່ຂຶ້ນມາຮອດລະເນາະ ກໍເຮັດໜ້າທີ່ຂອງໃຜຂອງມັນແຫຼະ. ສ່ວນວຽກຈິກແທ້ກໍຄືເກົ່າ ຮ້ອຍສາຍເບັດ ຈັ່ງມາກໍຄືຮ້ອຍໃຫ້ໝົດ ຮ້ອຍຕຽມປະໄວ້. ສ່ວນພໍ່ປູ່ກັບນ້ອງຊາຍລະແມ່ນເຂົາເຈົ້າຈະເອົານ້ຳມັນຫັ້ນໃສ່ເຮືອ ແລ້ວກໍເຮັດວຽກມະຍຸມະຍະຂອງເຂົາເຈົ້າຫັ້ນແຫຼະ. ແຕ່ຕັດພາບໄປທີ່ໂອປ້າກໍຄືບໍ່ເຮັດອີ່ຫຍັງເລີຍຈ້າ ນັ່ງເຝົ້າ ກໍເລີຍໃຫ້ນາງຫັ້ນຖ່າຍຄລິບໃຫ້ຊະ. ນີ້ກໍຄືໄປຕຶກເບັດນຳກັນຫັ້ນມີທັງໝົດຫ້າຄົນ. ຜູ້ໜຶ່ງຫັ້ນກໍຈະເປັນລູກເຈົ້າຂອງຟາມໄຂ່ ທີ່ພໍ່ປູ່ຈິກຫັ້ນໄປເອົາໄຂ່ນຳເພິ່ນມາຂາຍ. ຈະມີພໍ່ປູ່ ນ້ອງຊາຍ ແລ້ວກະໂອປ້າ ແລ້ວກະຈິກ ມື້ນີ້ນະ ພໍດີຫ້າຄົນ. ແລະຕອນນີ້ກໍຄືກຳລັງຖອຍເຮືອຫັ້ນລົງສູ່ນ້ຳ. ພໍແຕ່ເຮືອລົງນ້ຳເປັນທີ່ຮຽບຮ້ອຍແລ້ວ ຈິກກັບໂອປ້າກໍຄືກະກຽມໃສ່ປາໝຶກອະທຸກຄົນ. ມື້ນີ້ກໍຄືຈະພາກັນໄປຕຶກເບັດປາໝຶກຄືເກົ່າ. ຄລິບແລ້ວນີ້ຈິກບອກຜິດອະທຸກຄົນ ວ່າເດືອນ 8 ກໍຄືເຂົາເຈົ້າຕຶກເບັດເອົາປາໝຶກກັບຕະປູ. ອັນທີ່ຈິງບໍ່ແມ່ນເດີທຸກຄົນ. ເຂົາເຈົ້າຈະຕຶກເລີ່ມຕັ້ງແຕ່ວັນທີ 1 ຂອງເດືອນ 9. ຕະປູກັບໂຕປາໝຶກກໍຄືເຂົາເຈົ້າຈະຕຶກເບັດແຕ່ສະເພາະຊ່ວງຂອງເດືອນ 9 ເທົ່ານັ້ນ. ຫາກວ່າສິ້ນສຸດໝົດເດືອນ 9 ໄປແລ້ວ ເດືອນຕໍ່ໄປກໍຄືຕຶກເບັດເອົາໂຕປາ. ແລະອັນນີ້ກໍຈະເປັນໃນສ່ວນຂອງໝາກເບັດ ຫຼືວ່າໄສ້ເບັດຫັ້ນນະ. ມັນເປັນທັງໝາກເບັດ ແລະກະເຫຍື່ອເບັດອະທຸກຄົນ ບໍ່ຮູ້ແນວຊິເອີ້ນນະ. ແລະຫຼັງຈາກນີ້ພວກເຮົາກໍເຂົ້າສູ່ຜູ້ປະສົບໄພຄືເກົ່າ. ນີ້ກໍຄືລົມເອົາພັດແຮງໜ້ອຍໜຶ່ງ ຄື້ນທະເລ ຫຼືວ່າເຂົາຈະເອີ້ນວ່າຟອງທະເລຫັ້ນມັນຢາກສູງ ນັ້ນກໍເລີຍເຮັດໃຫ້ນ້ຳທະເລຫັ້ນເຟືອດໃສ່ໜ້າວ່າຊັ້ນ. ໂອ້ຍ ບໍ່ຢາກຊິພັນລະນາ ໂຟງໃສ່ແກ່ນຕາແມ່ແສບຕຳຫວາດໄດ໋ທຸກຄົນ ເພາະວ່ານ້ຳມັນເຄັມຫັ້ນນະ. ຟິວຂີ່ເຮືອຕາມຄື້ນທະເລກໍຈະຄ້າຍໆຄືກັບເຮົາຂີ່ລົດຕົກຂຸມຫັ້ນນະ. ລຳບາກຄືກັນເດີເນາະ ບໍ່ວ່າຈະເປັນທາງນ້ຳ ຫຼືວ່າທາງບົກກໍໄດ້. ແລະໃນຕອນນີ້ພວກເຮົາກໍມາຮອດທີ່ໝາຍເປັນທີ່ຮຽບຮ້ອຍແລ້ວ. ຈັດຕຽມກະກຽມເບັດຂອງໃຜຂອງມັນບາດນີ້ນະ. ມາເບິ່ງກັນໄດ໋ບາດນີ້ ຜູ້ໃດຊິໝານກ່ອນກັນ. ຄົນທີ່ໝານທີ່ສຸດກໍໜີບໍ່ພົ້ນພໍ່ປູ່ຈິກຄືເກົ່າທຸກຄົນເອີຍ. ພໍແຕ່ລາວຫັ້ນປ້ອນເບັດລົງໄປກໍໄດ້ໂຕປາໝຶກກະດອງຫັ້ນຂຶ້ນມາ. ປາໝຶກໂຕນີ້ນະທຸກຄົນ ມັນພົ່ນໝຶກບັກເກັ່ງໆ. ເບິ່ງແຕ່ນ້ຳໝຶກມານະທຸກຄົນເອີຍ ໂຟງໃສ່ເຮືອແມ່ນລ້າງບັກຍາກໆສຸດ. ນີ້ໂຕແລກແຮງໝານຂອງຈິກກໍຄືໂຕໝຶກສາຍ ຫຼືວ່າໝຶກໂວຍວາຍຫັ້ນນະ. ຈັກວ່າເຂົາຈະເອີ້ນປາໝຶກອີ່ຫຍັງ ຈິກກໍບໍ່ຮູ້ແນວຊິວ່າຄືກັນນະ. ຕອນເຊົ້າອາກາດດີແບບນີ້ ບໍ່ວ່າເລີຍແຫຼະ ຄວາມໝານ ຈຸ່ມຫຶດຈຸ່ມຫຶດເລີຍນະທຸກຄົນເອີຍ. ເວົ້າຄວາມຊື່ເຖາະທຸກຄົນເອີຍ ໃຫ້ຈິກມາຕຶກເບັດເມັດມືຈິກກໍຢູ່ໄດ້ນະ ແນວນີ້ນະ. ເບິ່ງແມ ໂຕບັກໃຫຍ່ໆ ໂຕໃດກໍໄດ້. ຕັ້ງແຕ່ຈິກເຄີຍຕຶກມານະ ໂຕນີ້ໂຕໃຫຍ່ສຸດນະທຸກຄົນ. ເບິ່ງແມ ສະອອນແຕ່ໂຕນີ້ອະທຸກຄົນເອີຍ ຫົວກໍບັກໃຫຍ່ໆ ໜວດກໍບັກຍາວໆ ເດີທຸກຄົນ. ດຽວຈິກຈະຈັບໃຫ້ເບິ່ງເດີ. ດຽວຖ້າບຶດໜຶ່ງ ດຽວຈິກປົດອອກຈາກເບັດສາກ່ອນ. ຄືວ່າໄດ້ໃຊ້ແຮງຈັບຂະໜາດນະ ຄວາມແໜ້ນຄວາມແຂງ ເບິ່ງມັນຕິດມືຫັ້ນນະທຸກຄົນ. ເບິ່ງແມ ບໍ່ແມ່ນຈິກຕຶກໄດ໋ ຈະພໍມາເຟຍປາໝຶກວ່າໂຕບັກໃຫຍ່ໆ. ເບິ່ງແມ ໃນຂະນະທີ່ເຮົາຈັບໂຕປາໝຶກນະທຸກຄົນ ໄດ້ລະວັງໜວດມັນດີໆໄດ໋ ມັນດູດມືແມ ເລືອດອອກກໍມີກໍ. ເບິ່ງແມທຸກຄົນ ມາເບິ່ງຄວາມໝານກັນ. ພໍແຕ່ຈິກຕຶກໄດ້ ພໍ່ປູ່ຈິກກໍໄດ້ຄືກັນ. ປ່ຽນກັນຫຶດ ປ່ຽນກັນຈຸ່ມຢູ່ນີ້ນະພວກຂ້ອຍນະ. ເຊື່ອບໍ່ທຸກຄົນ ຕຶກເບັດຢູ່ນີ້ນະ ຈົນບໍ່ຢາກຮອດກິນເຂົ້າພຸ້ນ. ມັນມ່ວນ ມັນໄດ້ລຸ້ນດີຂະໜາດນະ. ຄວາມເໝິດສາຍລະດູການຕຶກເບັດແບບນີ້ນະ ໃຫ້ມັນມີຈັກ 2 ເດືອນເດດູເນາະ. ອັນນີ້ມີແຕ່ເດືອນດຽວນີ້ທັດ. ໃນຂະນະທີ່ຈິກກັບພໍ່ປູ່ກຳລັງຕຶກເບັດຢູ່ຫັ້ນ ມີຄົນໜຶ່ງກຳລັງນອນຫຼັບທຸກຄົນເອີຍ. ນອນຫຼັບຄາໜ້າທີ່ກໍມີນະພຸ້ນ. ບ່າວອ້ວນເອີຍ ໃຫ້ຖ່າຍຄລິບໃຫ້ອະທຸກຄົນເອີຍ ນອນຫຼັບຄາໜ້າທີ່. ຕອນນີ້ກໍຄື 3 ໂມງແລງແລ້ວ ຕຶກເບັດຈົນບໍ່ຢາກກິນຮອດເຂົ້າພຸ້ນ. ເບິ່ງແຕ່ພໍ່ປູ່ຈິກກໍຈະວ່າໄດ້ປົດເກີບໃສ່ພຸ້ນນະ. ປະມານ 2 ໂມງຫາ 3 ໂມງ ຫຼືວ່າ 4 ໂມງນີ້ແຮງກິນດີທຸກຄົນເອີຍ ປາໝຶກແຮງຫຼາຍ. ແຕ່ຈິກຫຶດມາໂຕໃດກໍຄືໂຕບັກອວບໆນະ. ເອົາເປັນວ່າຈິກກໍຄືຈະລາຄລິບໄວ້ພຽງເທົ່ານີ້ລະທຸກຄົນເອີຍ ໄວ້ເຈີກັນໃນຄລິບໜ້າເດີ. ຕອນນີ້ກໍຄືແບັດໂທລະສັບກໍໃກ້ຈະໝົດແລ້ວ. ສຳລັບໃຜທີ່ເຂົ້າມາເບິ່ງ ຈິກກໍຝາກກົດໄລກົດແຊເພື່ອເປັນກຳລັງໃຈໃຫ້ຈິກແດ່ເດີທຸກຄົນ. ຂໍຂອບໃຈ.